ຢູ່ໃນຄລິບຕົວທີສີ່ນີ້ ເຮົາຈະນຳສະເໜີບັນດາທ່ານມາທຳການປ່ຽນແປງຮູບຂອງແບນເນີຢູ່ໃນໜ້າເວັບໄຊເນາະ. ອັນນີ້ແມ່ນເຂົາເອີ້ນວ່າຮູບແບນເນີເນາະ. ສະນັ້ນເຮົາຈະເຂົ້າມາທີ່ຢູ່ໃນແບັກເອັນ ກ່ອນອື່ນເຮົາເຂົ້າມາແບັກເອັນ ກໍຄືເຂົ້າມາພາກສ່ວນຂອງຫຼັງບ້ານເວັບໄຊ ແລະ ເຂົ້າໄປຄຳສັ່ງຕັ້ງຄ່າ ແລະ ເລືອກຄຳສັ່ງບໍລິຫານແບນເນີເນາະ. ຈະສັງເກດເຫັນແບນເນີເກົ່າທີ່ແປະໄວ້ຢູ່ໃນໜ້າເວັບ. ເປົ້າໝາຍກໍຄືເຮົາຢາກປ່ຽນຮູບແບນເນີຕົວນີ້ອອກ ແລະ ເອົາຮູບໃໝ່ມາໃສ່ເນາະ. ເຮົາຄລິກໃສ່ຄຳສັ່ງ Source File ເນາະ ແລ້ວໄປເລືອກຫາພາບແບນເນີທີ່ເຮົາໄດ້ອອກແບບ ໄດ້ດັດແກ້ໄວ້. ແຕ່ວ່າໃນທີ່ນີ້ຂ້າພະເຈົ້າໄດ້ເອົາໄວ້ຢູ່ໃນ ກະກຽມໄວ້ຄ່າວໆໄວ້ເນາະ ຈຳນວນໜຶ່ງ. ໂອເຄເນາະ ອັນນີ້ເປັນພາບແບນເນີທີ່ເຮົາຊິເອົາໄປປ່ຽນແທນພາບເກົ່າເນາະ. ຄລິກໃສ່ພາບແບນເນີທີ່ເຮົາຕ້ອງການ ແຕ່ວ່າພາບດັ່ງກ່າວນີ້ແມ່ນເຮົາໄດ້ທຳການອອກແບບດັດແກ້ເນາະ. ອັນນີ້ແມ່ນອີງຕາມຄວາມຖະໜັດຂອງໃຜຂອງມັນເນາະ. ຄລິກໃສ່ແລ້ວເລືອກຄຳສັ່ງ Source File ເນາະ. ແຕ່ໃຫ້ຈື່ມ້ຽນຢ່າງໜຶ່ງວ່າ ສຳລັບພາບແບນເນີດັ່ງກ່າວນີ້ ຂະໜາດຂອງມັນແມ່ນ 1350 ຄູນ 200 ພິກເຊວ ແລະ ນາມສະກຸນໄຟລ໌ຈະເປັນ JPEG Picture. ໃນເມື່ອເຮົາຄລິກໄດ້ ແລ້ວເຮົາກໍຈະເລື່ອນລົງມາ ແລະ ເລືອກຄຳສັ່ງບັນທຶກເນາະ ເພື່ອເປີດໃຊ້ງານພາບແບນເນີ. ຖ້າມີຂໍ້ຄວາມ Success ໝາຍຄວາມວ່າ ແບນເນີດັ່ງກ່າວຖືກປ່ຽນເປັນທີ່ຮຽບຮ້ອຍເນາະ. ລອງເຂົ້າໄປເບິ່ງຢູ່ໃນໜ້າຂອງເວັບໄຊເຮົາ ແລະ ລອງຣີເຟຣຊເບິ່ງ. ທຸກໆຄັ້ງທີ່ມີການປັບປຸງປ່ຽນແປງ ຫຼືວ່າການດັດແກ້ ຖ້າຢາກເຫັນຜົນຂອງການດັດແກ້ ເຮົາຈະເລືອກຄຳສັ່ງຣີເຟຣຊເນາະ. ອັນນີ້ເປັນ ເອີ້ນວ່າພາບແບນເນີຂອງເຮົາຖືກທຳການປ່ຽນແປງໄປ. ແຕ່ວ່າພາບດັ່ງກ່າວນີ້ເນາະ ຄືຂ້າພະເຈົ້າໄດ້ນຳສະເໜີ ເຮົາຈຳເປັນຕ້ອງໄດ້ອອກແບບໄວ້ກ່ອນເນາະ. ບາງທ່ານອາດຈະຖະໜັດ Photoshop ຫຼືວ່າໂປຣແກຣມ AI ຫຼືວ່າໂປຣແກຣມອື່ນໆເນາະ ໄປອອກແບບ ໄປດີໄຊວ່າພາບເຮົາຈະເອົາສະແດງອອກມາໃນຮູບແບບລັກສະນະໃດ ທີ່ເປັນພາບແບນເນີເວັບໄຊຂອງເຮົາເນາະ. ນອກຈາກນັ້ນ ນອກຈາກພາບແບນເນີແລ້ວ ຈະສັງເກດເຫັນເບື້ອງລຸ່ມເນາະ ເຮົາກໍສາມາດທຳການປ່ຽນແປງໄດ້ເນາະ ຢູ່ໃນແຖບຂອງດ້ານລຸ່ມນີ້ເນາະ ສາມາດລຶບອອກ ແລ້ວກໍທຳການປ່ຽນແປງບັນດາຂໍ້ຄວາມຟຸດໂນດເນາະ. ຍົກຕົວຢ່າງວ່າເບີໂທຂອງຂ້າພະເຈົ້າ ຫາກວ່າບໍ່ຕ້ອງການສະແດງຜົນເນາະ ບັນດາທ່ານກໍສາມາດໃສ່ເບີໂທຂອງແຕ່ລະທ່ານໄດ້. ອັນນີ້ແມ່ນການປ່ຽນແປງແບນເນີ ຫຼືວ່າການດັດແກ້ພາບແບນເນີທີ່ເປັນຂອງເຮົາເອງເນາະ. ນອກຈາກນັ້ນ ບັນດາສີ ເອີ້ນວ່າເມນູເນາະ ສີຂໍ້ຄວາມດັ່ງກ່າວ ເຮົາກໍສາມາດປ່ຽນໄດ້ຢູ່ໃນແຖບຂອງຕັ້ງຄ່າເມນູເນາະ ສີພື້ນຫຼັງຕ່າງໆເນາະ. ເມນູແມ່ນພາກສ່ວນນີ້ເນາະ ເອີ້ນວ່າເມນູເວັບໄຊເນາະ. ບັນດາທ່ານສາມາດປ່ຽນສີ ປ່ຽນ ເອີ້ນວ່າພາບພື້ນຫຼັງຂອງເມນູໄດ້ເນາະ ຂໍ້ຄວາມຕ່າງໆ. ອັນນີ້ແມ່ນຄລິບໜຶ່ງທີ່ນຳສະເໜີບັນດາທ່ານ ໃນການປ່ຽນແປງບັນດາພາບແບນເນີ ຫຼືວ່າຂໍ້ຄວາມຕ່າງໆ ຈຳນວນໜຶ່ງຢູ່ໃນໜ້າເວັບໄຊຂອງເຮົາ.